ລືມແຫຼະ ອັນລູກນ້ອຍນີ້ລູກໃຫຍ່ ລືມແຫຼະ. ກໍຊ່ອຍກັນເນາະ ກໍແມ່ຍ່າຕື່ນມາກໍສ່ວນຫຼາຍວຽກເພິ່ນກໍຊິໄປເກືອໝູ. ໝູບໍ່ມີນະ ຕາຍໝົດ ຕາຍໝົດລະ ຍັງແຕ່ເປັດ ຍັງແຕ່ເປັດກັບໄກ່ເນາະ ເພິ່ນກໍເກືອ ແຕ່ວ່າຫຼັກໆກໍວຽກກໍສ່ວນໃຫຍ່ແລ້ວກໍຊິແມ່ນນ້ອງຂອງມີເນາະ ທີ່ເພິ່ນຕື່ນມາແລ້ວກໍເຮັດໝົດທຸກຢ່າງ ຄືເຮືອນນີ້ເປັນເຮືອນໄມ້ເດ້ພີ່ນ້ອງນີ້ ເປັນ ມື້ນີ້ບໍ່ໄດ້ປານເລີວະ? ບໍ່ໄດ້. ຫາກະຢາມເທົ່າໃດເຕົານີ້. ກໍຕື່ນເດິກແທ້ ຕອນເຊົ້າພີ່ນ້ອງ ລຸກຂຶ້ນມາເບິ່ງ ມາເບິ່ງ ມາເບິ່ງລູກສະໃພ້ເພິ່ນ ໂຕຄືຕື່ນເຊົ້າແທ້ລະ ແຕ່ຈັກໂມງນີ້? 4 ໂມງປາຍ. ປ້າໂຕ ບໍ່ໄດ້ຍິນຮອດສຽງ ສຽງຕີນກໍຄ່ອຍໆ ໂຕ ແມ່ນບໍ່ ແຕ່ຄ່ຳຕື່ນມາຕອນປະມານ 6 ໂມງ ແຕ່ນ້ອງເພິ່ນນີ້ລຸກຂຶ້ນມາ ແຕ່ວ່າເຮັດວຽກຈົນເບິດ ໄດ້ຈັກວຽກແລ້ວນະ? ສາມແລ້ວ. ປ້າດ ເຮັດຫຍັງແດ່ລະ? ກວາດເຮືອນ ໜຶ້ງເຂົ້າ ລ້າງຖ້ວຍ. ຖືວ່າເປັນວຽກທຸກມື້ເລີຍພີ່ນ້ອງ ທີ່ນ້ອງກອງມີເນາະ ເພິ່ນຕື່ນມາເລີຍກະ ທຳອິດກໍແມ່ນໜຶ້ງເຂົ້າກ່ອນເລີຍເນາະ ໜຶ້ງເຂົ້າແລ້ວກໍລ້າງຖ້ວຍ. ເດ້ ລູກມາແລ້ວ ມາ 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 ເອົາ ເອົາ ຊົງລົງເຊັງເລັງ ເອົາ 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 ນັ້ນ. ໜາວບໍ່? ປົກກະຕິຕື່ນເຊົ້າບໍ່? ເພິ່ນກະ ເຊົ້າ. ໂອ້ ລຸກມາຊ່ອຍແມ່ເນາະ ລຸກມາຊ່ອຍແມ່ເນາະ. ມາອຸ້ມ ມາອຸ້ມລູກ ລືມແຫຼະ ອັນລູກນ້ອຍນີ້ລູກໃຫຍ່ ລືມ. ໂອເຄ. ກ່ອນໄປເຮັດວຽກອື່ນນີ້ຕ້ອງໜຶ້ງເຂົ້າສຸກກ່ອນຫວາ? ມາແຕ່ງກິນໄດ້ ໃຜແຕ່ງ? ບາງທີກໍຜົວ ບາງທີກໍຜົວ. ອໍ ໂອ້ ເພິ່ນແຕ່ງກິນເປັນເນາະ. ກໍຊ່ອຍກັນເນາະ ກໍແມ່ຍ່າຕື່ນມາກໍສ່ວນຫຼາຍວຽກເພິ່ນກໍຊິໄປເກືອໝູ. ໝູບໍ່ມີນະ ຕາຍໝົດ ຕາຍໝົດລະ ຍັງແຕ່ເປັດ ຍັງແຕ່ເປັດກັບໄກ່ເນາະ ເພິ່ນກໍເກືອ ແຕ່ວ່າຫຼັກໆກໍວຽກກໍສ່ວນໃຫຍ່ແລ້ວກໍຊິແມ່ນນ້ອງຂອງມີເນາະ ທີ່ເພິ່ນຕື່ນມາແລ້ວກໍເຮັດໝົດທຸກຢ່າງ ຄືເຮືອນນີ້ເປັນເຮືອນໄມ້ເດ້ພີ່ນ້ອງ ເປັນເຮືອນຄົວໄມ້ແປ້ນ ແຕ່ວ່າສະອາດ ສະອາດ ສະອາດຂະໜາດເລີຍ. ນີ້ຄືເຮືອນແບບດັ້ງເດີມທີ່ສຸດແລ້ວນີ້. ອັນນີ້ເພິ່ນເອົາໄວ້ຫຍັງ? ເຄື່ອງອີ່ຫຍັງທຸກຢ່າງເນາະ. ອັນນີ້ໜ້າຈະເປັນໂຮງອິ້ວຝ້າຍບໍ? ໂອ້ ຫຼາຍຢ່າງພີ່ນ້ອງ ແລ້ວກະມີສາມຊັ້ນພຸ້ນເດ້ ຫິ້ງເພິ່ນນີ້. ອັນນີ້ກະອີກຊັ້ນໜຶ່ງ ອັນນີ້ລະອາດຈະໄວ້ພວກທີ່ໃຊ້ໃນຊີວິດປະຈຳວັນ ແຕ່ກະບໍ່ແມ່ນວ່າໃຊ້ທຸກມື້ເນາະ. ແຕ່ເຄື່ອງຢູ່ຂອງກິນທີ່ເພິ່ນໃຊ້ທຸກມື້ແມ່ນຢູ່ພີ້ ຊັ້ນທີສາມ ຊັ້ນລຸ່ມສຸດພີ້ ເປັນຂອງຢູ່ຂອງກິນ. ສ່ວນຫຼາຍກະຊິເປັນພວກໝາກເຜັດພີ່ນ້ອງ. ມີຊີ້ນໄວ້ປາ ໄວ້ເນາະ ຍ່າງ ຕາກແຫ້ງເນາະ ຕາກແຫ້ງ ນີ້ ຕື່ນເຊົ້າເນາະ ເນາະ ຕື່ນເຊົ້າເນາະ. ຕື່ນມາຊ່ອຍແມ່ ຕື່ນມາໜຶ້ງເຂົ້າຊ່ອຍແມ່. ໂອ້ ຄືເຮັດສຽງດັງເລີຍ ໂອ້ ບໍ່ອາຍເລີຍ ຄວາມສຸກເພິ່ນ. ກະມີໂຕນ້ອຍໆ ເຕີມແຕ່ງສີສັນຊີວິດຄູ່ ວ່າຊີ້ນະພີ່ນ້ອງ. ຄົນເຮົາຈະມີຄຸນຄ່າ ກະມີສິ່ງທີ່ເຮັດໃຫ້ເຮົານີ້ຮູ້ຄຸນຄ່າຂອງມັນ ກໍຄືເຮົາມີລູກ ເຮົາກໍຮູ້ວ່າຊີວິດຂອງພໍ່ແມ່ເປັນຈັ່ງໃດ ພໍ່ແມ່ລ້ຽງເຮົາມາເປັນຈັ່ງໃດ ປະມານນີ້ນະ. ໂອ້ຍ ຕື່ນມາເຮັດວຽກຊ່ອຍນີ້ເດ້ ມີ ມາປີນີ້ເພິ່ນມີສີສັນຕື່ມອີກ ໝານ້ອຍໂຕໜຶ່ງ ແລ່ນມາຊ່ອຍວຽກຍ່າກັບແມ່. ໂອ້ ໜຶ້ງເຂົ້າເອດແນວນີ້ທຸກມື້ບໍ່? ຮະ? ໜຶ້ງຫຼາຍນີ້ທຸກມື້ວະ? ຫຼືວ່າຕອນທີ່ ຫຼືວ່າອັນນ່າ ມັນຫຼາຍຕອນທີ່ເຮົາມານີ້ບໍ່? ມາຫຼາຍງານເລີຍ. ເຂົ້າລະແມ່ນເອົາແຜ່ນປູມາຫົດອີກ ເອົາສາດປູ ຫົດອີກ ຈົນກິນໝົດແລ້ວ ຍັງກ່ອງໜຶ່ງຂ້າງລ່າງຫັ້ນ ກິນກ່ອງຢູ່ຂ້າງລ່າງຫັ້ນ. ຢູ່ເຮືອນຜູ້ດຽວໜຶ້ງຫຼາຍ. ໂອ້ຍ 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 ເອີ ຮ້ອນບໍ່ເຮີ້ຍ? ເອີ ເອົາ ຊ່ວຍຊະ ເອົາ ເຮັດ ປຽກແລ້ວກໍກິນບໍ່ໄດ້. ໂອ້ຍ ແນວຊົນ ຄືຈັ່ງຊີ້ເນາະພີ່ນ້ອງ ຄືຢູ່ໃນເຂດຊົນນະບົດຂອງປະເທດລາວເຮົານີ້ ຫຼັກໆແລ້ວເຂົາເຈົ້າກໍຊິກິນເຂົ້ານີ້ເປັນຫຼັກເລີຍເນາະ ມັນຊິບໍ່ຄືຢູ່ໃນເມືອງເນາະ ກິນຫັ້ນກິນນີ້ ມີຫຼາຍແນວກິນແຫຼະ ການໝ້າເຂົ້າມັນກໍຊິໜ້ອຍລົງ. ອັນນີ້ກໍຄືຕື່ນມາເຂົາເຈົ້າກໍຈະກິນເຂົ້າຢ່າງດຽວ ກິນເຂົ້າແລ້ວກໍຫາຂອງຢູ່ຂອງກິນຕາມທຳມະຊາດ. ໄກ່ໆ ແບ່ງໂຕເປັນເຂົ້າເຢັນອອກຕ່າງຫາກຫວາ? ເຂົ້າເຢັນກໍຄືເຂົ້າ ຄວາມໝາຍກໍຄືເຂົ້າທີ່ແບບວ່າເຮົາໜຶ້ງມື້ວານນີ້ຫັ້ນນະພີ່ນ້ອງ ຈະບໍ່ແມ່ນເຂົ້າໝ້າໃໝ່ເນາະ. ໂຕທີ່ນ້ອງເພິ່ນຊ່ວຍຕອນນັ້ນກໍຊິເປັນເຂົ້າທີ່ໝ້າ ເປັນເຂົ້າສານທີ່ໝ້າໃໝ່ ແລ້ວກໍຫາກະໜຶ້ງຄັ້ງແລກເນາະ. ໂຕນີ້ກໍຊິເປັນໜຶ້ງຄັ້ງທີສອງລະ. ໄປພີ່ນ້ອງ ນີ້ຄືວິຖີຊີວິດຍາມເຊົ້າເນາະ. ສອງອ້າຍນ້ອງເພິ່ນໄປຢາມໂຕຮວກຫວາ? ໃສ່ຫຍັງເອົາ? ໃສ່ເປົາ ເອົາເປົາໄປໃສ່ເອົາຕິ? ເອີ ນ້ຳຫຍັງເກາະ? ນ້ຳອັນນີ້ ນ້ຳສະງວຍ. ໃສ່ຄູ່ມື້ບໍ່? ບໍ່. ມັນກໍຖືກເນາະ. ບາງມື້ກໍຖືກ ບາງມື້ກໍຖືກ. ມື້ນີ້ໝານໃຫ້ເບິ່ງຢູ່ບໍ່ມື້ນີ້? ບ່າວຕຽງເປັນຄົນທີ່ບໍ່ໝານທີ່ສຸດລະ. ໄປຢາມໂຕຮວກ ລູກຮວກລູກຂຽດ ໄປເບິ່ງວ່າວິທີການຈັບລູກຂຽດຢູ່ໃນແມ່ນ້ຳ ນ້ຳສະງວຍ ເຂົາເຈົ້າເຮັດແບບໃດເນາະ. ອັນນີ້ກໍຄືບັນຍາກາດໃນຊ່ວງຍາມເຊົ້າໆ ພີ່ນ້ອງເບິ່ງເມກໝອກຢູ່ປາຍຜາ. ອາກາດກະຊິເຢັນໆ ຢູ່ໃນເມືອງຮ້ອນໆໜ້ອຍໜຶ່ງ ມາພີ້ນີ້ອາກາດປ່ຽນເລີຍ. ທຳມະຊາດຍັງສຸດຍອດເລີຍເດ້ພີ່ນ້ອງ. ໂອ້ ແມ່ນບໍ່ສຽງນະ? ໂອ້ ຍັງຫຼາຍເນາະ ໄກ່ປ່າແຖວນີ້ເນາະ. ໂອ້ ແມ່ນເບິດແລ້ວພີ່ນ້ອງເອີຍ ອອກ ອອກຢູ່ໄກ່. ໂອ້ ຍັງຖືວ່າຍັງອຸດົມສົມບູນຫຼາຍຢູ່ ຢູ່ໝູ່ບ້ານນີ້. ພຸ້ນນະ ໄດ້ຍິນຮອດສຽງ ມີຮອດສຽງໄກ່ປ່າຂັນ. ກໍຖືວ່າເພິ່ນຍ່າງມາ ຍ່າງມາໄກສົມຄວນຢູ່. ເວລາເຮັດວຽກເຮັດງານຫຍັງນີ້ ຄືຈະແບ່ງໜ້າທີ່ກັນເລີຍໃນເຮືອນເພິ່ນ ບໍ່ໄດ້ວ່າເຈົ້າເຮັດໜ້ອຍຂ້ອຍເຮັດຫຼາຍເນາະ. ຕື່ນມາກໍຄືຮູ້ເລີຍ ນີ້ ແມ່ນ້ຳສະໂງຍທີ່ເຂົາເຈົ້າມາຊອກຢູ່ຫາກິນເນາະ. ນີ້ກໍຄືອີກວິຖີຊີວິດໜຶ່ງເຮົາທີ່ບ່າວຕຽງຄຳມານຳສະເໜີ ແລ້ວກໍມາເບິ່ງ ໃນການຢາມລູກຮວກ ຫຼືວ່າໂຕລູກໂຕກົບໂຕຂຽດນະ. ເປົ່າອັນໃດ? ອໍ ເປົ່າອັນຂາວໆຫັ້ນຫວາ? ອັນນັ້ນຂອງເຂົາເຈົ້າບໍ? ໄປ ດຽວເຮົາລຸຍພີ່ນ້ອງ. ໂອ້ ນ້ຳເຢັນຂະໜາດ ນ້ຳເຢັນໆ ເຢັນຂະໜາດເລີຍ. ນີ້ ຈຸດທີ່ເພິ່ນໃສ່ໄວ້ ເອົາຫຍັງໃສ່ຢູ່ໃນເປົາ? ຟົດໄມ້ຫວາ? ເອົາໃບໄມ້ໃສ່ເນາະ ແລ້ວກໍເອົາຮຳໃສ່ນຳ. ດຽວເຮົາຊິເບິ່ງເພິ່ນຢູ່ຈຸດນີ້ເນາະ. ນີ້ເປົາ ເປັນເປົາເນາະ ເພິ່ນຈະເອົາເປົາໃສ່ເອົາ. ເອົາຕົວອື່ນບໍ່ໄດ້ຫວາ? ຕ້ອງເອົາເປົາຫວາ? ໄດ້ຢູ່. ເປັນ ສ່ວນຫຼາຍຄັນບໍ່ແມ່ນເປົາແລ້ວ ເຂົາເຈົ້າເອົາຫຍັງເຮັດເຄື່ອງມືຫານີ້? ເອົາມຸ້ງ. ເອົາມຸ້ງກໍໄດ້ເນາະ. ເບິ່ງເບິ່ງ. ໂອ້ ບໍ່ໄດ້. ມື້ນີ້ບໍ່ໄດ້ປານເລີຫວາ? ບໍ່ໄດ້. ຫາກະຢາມເທົ່າໃດເປົານີ້. ເຄາະໄປຊີ້ເລີຍ. ບໍ່ໄດ້ເລີຍ. ມັນເຂົ້າໄປກິນອັນນັ້ນເນາະ. ເບິ່ງ ກັນວ່າບໍ່ໄດ້ຫາ ອັນນີ້ບໍ່ໄດ້ຫວານີ້? ບໍ່ໄດ້. ອໍ ສ່ຳນີ້ຍັງບໍ່ໄດ້ຢູ່ພີ່ນ້ອງ. ຄັນໄດ້ນີ້ສອງສາມເປົານີ້ຢາກເຕັມແລ້ວແມ່ນບໍ່? ໂອ້ ຫຼາຍປານນີ້ນີ້ ວ່າແລ້ວ ເຕັມດິນນັ້ນເລີຍ. ວ່າແລ້ວບ່າວຕຽງຄຳນີ້ອາດຈະບໍ່ໝານນະ ມານຳນ້ອງໆ ແລ້ວເຮັດໃຫ້ນ້ອງໆບໍ່ໄດ້ນີ້. ນີ້ຄືເຄື່ອງມືໃນການຫາຢູ່ຫາກິນ ເຂົາເຈົ້າກໍບໍ່ໄດ້ທຳລາຍສິ່ງແວດລ້ອມອີ່ຫຍັງຕ່າງໆເນາະພີ່ນ້ອງເນາະ ກໍຫາກິນຕາມທຳມະຊາດ ມັນເຂົ້າແລ້ວກໍຄືໄດ້ຫັ້ນນະ. ເພາະວ່າລູກຮວກນີ້ມັນຊິມັກເຂົ້າຊົນກັບຟົດໄມ້ກັບອີ່ຫຍັງ ແລ້ວເຂົາເຈົ້າກໍເລີຍເອົາເປົານີ້ ເອົາຟົດໃສ່ຂີ້ຫີນເຕັງໄວ້ເພື່ອໃຫ້ມັນຈົມ ແລ້ວກໍເອົາສິ່ງທີ່ເປັນເຫຍື່ອລໍ້ກໍແມ່ນຮຳ ຮຳເຮົາຕຳຈາກ ໄດ້ຈາກເຂົ້ານີ້ແຫຼະພີ່ນ້ອງເອີຍ ບໍ່ແມ່ນສານເຄມີອັນໃດດອກ. ໂອ້ ຊິໄດ້ ຄົນເອົາ ຄົນເອົາ ຊິໄດ້ເບິດລະ ຂຽງຫາ ເອົາໃຫ້ຫຼານເຂີຍແດ່ໄດ໋. ບໍ່ມີສີ່ ສາມ ຊິໄດ້ ເຮົາຢາກໄດ້ແຕ່ອັນນ້ອຍໆນະ ອັນໃຫຍ່ ບໍ່ນະ ອັນໃຫຍ່ກໍເອົາກໍ ຂາຍໂລ ເອົາ ຂາຍເປັນໂລ ໂລໜຶ່ງ 10 ພັນ ເຂົາວ່າ ຂຽງນີ້ໄດ໋ ໂລ 8 ຂຽງອັນນີ້ ອັນຂຽງອັນນີ້ມັນບໍ່ເປັນຂີ້ອັນຝອຍຕິ ເອົາໄປສັບບໍ່ເປັນເນາະ. ບໍ່ເປັນ. ພໍ່ເຖົ້າເຈົ້າຊິເອົາໂຕໃດ? ນີ້ເລີຍ. ເລືອກໂຕໃດດີແລ້ວພໍ່ເຖົ້າເລືອກເອົາເບິດເນາະ. ໂອ້ ຈັກຢູ່ໃສໂຕໜຶ່ງ ບໍ່ ມີສີ່ ແນວໃດດີໆແລ້ວເພິ່ນເລືອກເອົາເບິດພີ່ນ້ອງເອີຍ ພໍ່ເຖົ້າເອົາເບິດລະ. ພີ່ນ້ອງ ແມ່ນຫຍັງ ຕົ້ນຫຍັງ? ຜັກຫອມເລີຍ ແມ່ນ ຜັກບົ່ວເລີຍລະຫະ. ຮຽບຮ້ອຍ ບາດນີ້ເຮັດແຕ່ງກິນບາດນີ້ເນາະ. ໃສວ່າຜົວແຕ່ງກິນ ເຮັດຫຍັງກິນມື້ນີ້? ເບິ່ງ ມາເຮັດຫຍັງກິນເນາະ? ຕົ້ມຮວກຫວາ? ເຮັດສຸກແລ້ວ ເຮັດສຸກແລ້ວ. ອັນນີ້ແມ່ນຫຍັງຊະ? ຕົ້ມກະຫຼ່ຳ ຕົ້ມກະຫຼ່ຳປີ. ອໍ ອັນນັ້ນສຸກຮຽບຮ້ອຍແລ້ວ ຜົວເຮັດແລ້ວຮຽບຮ້ອຍແລ້ວ. ປາດໂທ້ ເຂົາເຈົ້າກໍແບ່ງວຽກກັນດີຂະໜາດເລີຍ. ໃຊ້ເວລາຢູ່ກັບເຕົາຟືນເຕົາໄຟນີ້ລະພີ່ນ້ອງ. ນີ້ຄືແມ່ຍ່າ ແມ່ຍິງລາວ ແມ່ຍິງລາວຂອງແທ້ລະ. ໄປຊ້ອນກໍໄປຢູ່ຫວາ? ເປັນຢູ່ເນາະ. ໝານຢູ່ບໍ່? ມີເທື່ອໝານບໍ່? ມີເທື່ອໝານຢູ່ ເທື່ອໝານຢູ່ເນາະ. ແຕ່ມັນກໍ ທີ່ຈິງມັນກໍຫາກິນກໍບໍ່ໄດ້ຍາກປານໃດເນາະ ຢູ່ນີ້ເນາະ ຍັງອຸດົມສົມບູນຢູ່. ສ່ວນໃຫຍ່ເພິ່ນກໍຈະໄປຊ້ອນຢູ່ແຖວນ້ຳສະໂງຍ ຊ້ອນໂຕຮວກ. ມີໂຕຮວກແລ້ວໂຕຫຍັງແດ່ລະ? ຢູ່ ປູ ໂຕປາ ແລ້ວກໍ ປູປາ. ສ່ວນຫຼາຍແມ່ຍິງກໍຊິຫາໄດ້ປະມານນີ້ເນາະ. ຫາໜໍ່ໄມ້ເດ້ ຫາຢູ່ໃສ? ຫາແຖວຫັ້ນກໍມີ. ກໍບໍ່ໄກໄປເລີຍ. ໂດຍ ບໍ່ໄກກັນ. ຮອດຍາມໄຮ່ຍາມສວນກໍພ້ອມພາກັນໄປເຮັດໄດ໋ພີ່ນ້ອງ. ຢູ່ນີ້ເພິ່ນກໍກິນເຂົ້ານາບໍ່ລະ ຢູ່ເຮືອນເຮົາ? ກິນເຂົ້ານາ ບໍ່ທັນກິນເຂົ້ານາ. ຫາກໍກິນເຂົ້າໄຮ່ເນາະ. ໂດຍ ກິນເຂົ້າໄຮ່ຍັງບໍ່ໝົດ. ນີ້ລະວິຖີຊີວິດຂອງຊົນນະບົດຂອງພວກເຮົາພີ່ນ້ອງ ກະປະມານນີ້ລະ. ຜູ້ຍິງໝົດ. ອັນນີ້ໄອ້ກົບ ເອົາພາເຂົ້າຕ້ອນຮັບອ້າຍນ້ອງປ້ອງປາຍມາຮັບສູ່ກັບມາບ້ານເກົ່າບ້ານເດີມ. ນີ້ກໍໄປຢູ່ຫຼັກ 20 ເທື່ອໜຶ່ງແລ້ວເນາະ. ຄິດຮອດບ້ານເກົ່າບໍ່? ຄິດຮອດອັນ ແມ່ນໃຜກໍວ່າອັນ ຄິດຮອດອັນໂຕຮອກຫັ້ນນະ. ລຸງລາຄຸນ. ພໍ່ເຖົ້າລາຄຸນ ໄປຢູ່ພຸ້ນມັນບໍ່ສົດວ່າຊັ້ນ ໄປຢູ່ໃນເມືອງເນາະ ມາຢູ່ພີ້ແລ້ວແມ່ນໄດ້ກິນໂຕສົດວ່າຊັ້ນ. ນີ້ກໍຄືນີ້ແຫຼະພີ່ນ້ອງນີ້ ອາຍຸ 40 ປີແລ້ວຍັງໄດ້ກັບມາ. ຕອນເຈົ້າຢູ່ນີ້ຫັ້ນ ອັນຕອນອາຍຸຈັກປີ? ປະມານບໍ່ທັນຮູ້ຄວາມ. ຍັງບໍ່ຮູ້ຄວາມເນາະ ອອກໄປເນາະ. ຍ້າຍເມືອຫຼັກ 20 ສະແດງວ່າຄົບຮອບຄັ້ງທຳອິດແມ່ນບໍ່ມານີ້? ປ້າ ເອົາຫາກໍມາ. ມາ 10 ປີກໍບໍ່ໄດ້ລົງເລີຍ. ອັນນີ້ຄືອ້າຍເມຍພີ່ນ້ອງ ງວດນັ້ນກໍມາເດ້ ແລະນະ ເພິ່ນກໍ ສຸດໜຶ່ງໄປດົນເນາະ. ດົນລະຈົນບໍ່ຮູ້. ເມື່ອບໍ່ໄດ້ມາ ມື້ດອກລະໄມ່ມາເນາະ ສາມາດແຕ່ມື້ນັ້ນລະຢູ່ເໜືອ ໄປພຸ້ນຊອດ ໄປຂໍເມຍເຈົ້າ. ມີ 30 ກວ່າປີຈັ່ງໄດ້ມາ. 30 ກວ່າປີ ຄົບຮອບ 30 ປີ. ບໍ່ແມ່ນທຳມະດາເດີ ເພື່ອຊິໄດ້ກັບມາບ້ານເກົ່າບ້ານເດີມ ບ້ານພໍ່ບ້ານແມ່ຂອງເມຍບ່າວຕຽງພີ່ນ້ອງ. ຈຸດນີ້ນີ້ບ້ານ ແຕ່ກ່ອນເຂົາເຈົ້າເອີ້ນພຽງໂພເນາະ ຢູ່ຂ້າມຫ້ວຍໄປແມ່ນບໍ່? ແມ່ນ ຂ້າມນ້ຳສະໂງຍ. ແມ່ນ ກໍໄດ້ໄປເບິ່ງຢູ່ ລຸງໄປເບິ່ງລະ ໄປມາວ່າ ບ້ານເກົ່າໃດ ໂຕດິນບ້ານເກົ່າໃດ. ນ້ອງອົນຍັງບໍ່ທັນໄດ້ເຫັນ ດຽວຊິພາເພິ່ນໄປເບິ່ງ. ມີແຕ່ລາວ ແລ້ວກໍອັນນີ້ລະພີ່ນ້ອງນີ້ ຄືຢູ່ເຂົາເຈົ້ານີ້ຫາກິນແບບໄດ້ກິນງ່າຍໆ ແຕ່ວ່າຢູ່ເຮົານີ້ ປາໂຕ ບໍ່ແມ່ນທຳມະດາເດ້ ຄັນບໍ່ລົງຕະຫຼາດ. ອັນນີ້ນີ້ໄປບໍ່ຮອດຊົ່ວໂມງກໍໄດ້ ສະບາຍຂະໜາດເລີຍເນາະ. ເອົາ ຈັ່ງໃດກໍດຽວເຮົາກິນເຂົ້າ. ເປັນໃດຈານ ມາບ້ານຕົວເອງ ມາບ້ານເກີດ ບໍ່ໄດ້ເກີດຢູ່ນີ້ຈານເນາະ? ເກີດຢູ່ຫຼັກ 20. ແໜ ບໍ່ແມ່ນບ້ານຊ້ຳ ມີຜູ້ໃດກໍເກີດນີ້ ມີແຕ່ ຂ້ອຍກັບນາງອົນເກີດ. ນາງອົນກໍເກີດແລ້ວ ມີລຸງສົມ ແລ້ວກໍເມຍບ່າວຕຽງ ນາງອົນເນາະ ທີ່ເກີດຢູ່ນີ້. ອົນຫາເທົ່າໃດ 7 ເດືອນ ບໍ່ທັນຮູ້ຫຍັງຊ້ຳ ພາອອກລະ. ມາກິນເຂົ້າບັດນີ້ ຂອບໃຈຫຼາຍໆເດີ ອ້າຍນ້ອງປ້ອງປາຍມາຮັບຕະຫຼອດ ມາຮັບເຮົາຕະຫຼອດໄດ໋ນີ້.